ລາຍການຄົນຮູ້ຄູ່ລາວ ເປັນລາຍການສົ່ງເສີມອາຊີບ ເຊິ່ງເປັນສີໄມ້ລາຍມືຂອງຄົນລາວ ໄປຄຽງຄູ່ກັບການຮັກສາວັດທະນະທຳ ແລະ ວິຖີຊີວິດແບບລາວໆ ລວມໄປເຖິງການຮັກສາສະພາບແວດລ້ອມ ແລະ ການປະຢັດພະລັງງານ. ອອກອາກາດທຸກວັນພຸດ ພາກເຊົ້າ ເວລາ 8 ໂມງ 5 ນາທີ ເຖິງເວລາ 8 ໂມງ 35 ນາທີ. ພາກທ່ຽງ ເວລາ 12 ໂມງ 40 ນາທີ ເຖິງເວລາ 13 ໂມງ 10 ນາທີ ແລະ ພາກຄ່ຳ ເວລາ 20 ໂມງ ເຖິງ 20 ໂມງ 30 ນາທີ ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ LNTV 3 HD ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຄວນຮູ້ຄູ່ລາວ ເພື່ອຄົນລາວ ເພື່ອສັງຄົມລາວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການຄວນຮູ້ຄູ່ລາວເປັນປະຈຳໃນວັນ ແລະ ເວລາດຽວກັນນີ້, ເຊິ່ງເປັນໜ້າທີ່ພວກເຮົາຈະນຳເອົາເລື່ອງລາວ ແລະ ກະອາຊີບຂອງຄົນລາວມາຝາກທ່ານ. ພິເສດໃນມື້ນີ້ທາງລາຍການຈະພາທ່ານມາຢ້ຽມຢາມຢູ່ທີ່ເມືອງສັງທອງ ນະຄອນຫຼວງວຽງຈັນ, ເຊິ່ງເປັນງານ ເພິ່ນຈະຈັດງານບຸນກອງເຂົ້າປະຈຳປີ, ເຊິ່ງຄັ້ງນີ້ແມ່ນຈັດເປັນປີທີ 8. ສຳລັບກິດຈະກຳຄັ້ງນີ້ຈະມີອັນໃດແດ່? ເຊີນທ່ານຕິດຕາມຊົມໄດ້. ພໍມາຮອດເດືອນຍີ່ ເດືອນສອງລາວ ກົງກັບເດືອນມັງກອນ, ພາຍຫຼັງທີ່ພໍ່ແມ່ປະຊາຊົນຊາວພຸດລາວບັນດາເຜົ່າ ພາຍໃນເມືອງສັງທອງ ນະຄອນຫຼວງວຽງຈັນ ໄດ້ເກັບກູ້ເຂົ້າໄຮ່ເຂົ້ານາໄດ້ສຳເລັດແລ້ວ, ກໍໄດ້ພາກັນເຕົ້າໂຮມຄວາມສາມັກຄີ ໂດຍການນຳພາຂອງຄະນະພັກອົງການປົກຄອງເມືອງສັງທອງ ແລະ 35 ບ້ານ ໃນລະຫວ່າງວັນທີ 16 ຫາ 18 ມັງກອນ 2026 ໄດ້ຈັດງານບຸນປະເພນີກອງເຂົ້າຫອມສັງທອງ ແລະ ງານຕະຫຼາດນັດວາງສະແດງຂາຍສິນຄ້າເມືອງສັງທອງປະຈຳປີ 2026 ເພື່ອເປັນການສົ່ງເສີມວຽກງານການທ່ອງທ່ຽວ ແລະ ຊົມຜະລິດຕະພັນສິນຄ້າກະສິກຳ ຫັດຖະກຳ, ເຊິ່ງປະກອບມີ 32 ຫົວໜ່ວຍ ຈາກຄອບຄົວຕົວແບບກຸ່ມການຜະລິດພາຍໃນເມືອງສັງທອງ ນະຄອນຫຼວງວຽງຈັນ. ນອກນີ້ຍັງມີການທ່ຽວຊົມກອງເຂົ້າຫອມຂອງເມືອງສັງທອງ, ເຄື່ອງມືການຜະລິດ, ວິທີການດຳລົງຊີວິດແບບດັ້ງເດີມ ເພື່ອເປັນການສົມທຽບໃນການຜະລິດປັດຈຸບັນຕື່ມອີກ. ສະເພາະປີນີ້ລະແມ່ນການຈັດງານບຸນກອງເຂົ້າປີນີ້ລະແມ່ນພວກເຮົາກະຕິດພັນກັບການສະເຫຼີມສະຫຼອງວັນຊາດ ສະຖາປະນາຄົບຮອບ 50 ປີ ແລະ ຄ້າຍວັນເກີດຂອງລູກປະທານໄກສອນ ພົມວິຫານ ຄົບຮອບ 105 ປີເນາະ. ແລ້ວກະທັງນີ້ທັງນັ້ນກະແມ່ນຈັດຂຶ້ນໂດຍມີກິດຈະກຳປິ່ນອ້ອມ ລະແມ່ນຈັດໃຫ້ມີການແຂ່ງຂັນກິລາເນາະ ມວນຊົນ ແລ້ວກະມີເບຕັງເນາະ ແລ້ວກະມີກະຕໍ້ຫວາຍ ແລ້ວມີກິລາລົດຖີບ ໂດຍຈະຈັດການແຂ່ງຂັນມື້ອື່ນ. ສຳລັບການຈັດກິລາກະຕໍ້ຫວາຍກັບເບຕັງ ລະແມ່ນໄດ້ສຳເລັດແລ້ວເນາະ. ສຳລັບລົດຖີບແມ່ນຈະຈັດມື້ອື່ນ. ສ່ວນວ່າໃນກິລາ ຂໍອະໄພ ໃນການຈັດງານໃນມື້ນີ້ ໃນນັ້ນກະແມ່ນ ໃນງານກະແມ່ນມີງານຕະຫຼາດນັດເນາະ ຂາຍສິນຄ້າໂອດອບ ແລ້ວກະຂາຍສິນຄ້າຜະລິດຕະພັນຂອງພາຍໃນເມືອງສັງທອງ ທີ່ໂດຍສະເພາະແມ່ນປະຊາຊົນໄດ້ເອົາຜົນຜະລິດກະສິກຳເນາະ ໂອດອບຂອງເມືອງມາຈຳໜ່າຍຂາຍຢູ່ໃນງານຂອງພວກເຮົາໃນມື້ນີ້ເຈົ້າ. ຄະນະສົງວັດບ້ານສະໄກ ເມືອງສັງທອງ ນະຄອນຫຼວງວຽງຈັນ ຊຶ່ງນຳພາໂດຍພະອາຈານ ຄຳແພງ ມິ່ງຂວັນ ໂຊຕິປັນໂຍ ຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວ ເມືອງສັງທອງ ທັງເປັນເຈົ້າອະທິການວັດບ້ານສະໄກ ພ້ອມດ້ວຍການຈັດຕັ້ງບ້ານສະໄກ ນຳພາໂດຍທ່ານ ຕຸກ ວຽງພະວົງ ເລຂາພັກບ້ານ ນາຍບ້ານບ້ານສະໄກ ພ້ອມດ້ວຍຜູ້ຊົງຄຸນນະວຸດທິ ເຖົ້າແກ່ແນວໂຮມ ແລະ ຊາວບ້ານສະໄກ ໄດ້ພ້ອມພຽງກັນກະກຽມພາບຈຳລອງທີ່ຕົບແຕ່ງໄປດ້ວຍເມັດເຂົ້າສານ, ເມັດເຂົ້າເປືອກ, ແລະ ພືດພັນຜົນຜະລິດຕ່າງໆຂອງຊາວສວນ ເພື່ອຮ່ວມກ້ອນກຳລັງແຫ່ຂະບວນໃນງານບຸນກອງເຂົ້າຫອມເມືອງສັງທອງ. ຊຶ່ງໃນປີນີ້ ບ້ານສະໄກແມ່ນໄດ້ຮັບກຽດເປັນເຈົ້າພາບຈັດງານບຸນເຂົ້າຫອມເມືອງສັງທອງ. ຫຼັງຈາກທີ່ມີບຸນເຂົ້າຫອມເນາະ ກໍຈະໄດ້ກະກຽມນັບຕັ້ງແຕ່ເລີ່ມຕົ້ນ ແຜ່ເຂົ້ານຳອອກຕົນຍາດໂຍມເນາະ ພໍ່ແມ່ປະຊາຊົນບ້ານສະໄກທຸກຄອບຄົວ ແລະ ເປັນຈິດໜຶ່ງໃຈດຽວກັນ ພາກັນບຸກກຳລັງຄວາມສະໝານສາມັກຄີ ເພື່ອໜຶ່ງກໍຄືເປັນຕົວຢ່າງໃຫ້ແກ່ເມືອງສັງທອງເນາະ ແລ້ວກໍເປັນປີທຳອິດທີ່ເຮົາມີໂອກາດ ທາງຂັ້ນເທິງເພິ່ນໄດ້ໃຫ້ໂອກາດເຂົ້າຮ່ວມ ມີຜາສາດເຂົ້າຫອມບ້ານສະໄກທີ່ໄດ້ຮ່ວມງານນຳ. ຄວາມໝາຍຄວາມສຳຄັນຂອງບຸນເຂົ້າຫອມ ຄືກອງເຂົ້າໃຫຍ່ເມືອງສັງທອງເນາະ ເພາະວ່າເປັນຮີດຄອງປະເພນີອັນດີງາມມາຕັ້ງແຕ່ສະໄໝດຶກດຳບັນຈົນຮອດປັດຈຸບັນນີ້ ມີແຕ່ປູ່ຍ່າຕາຍາຍເນາະ ກະໄດ້ເຮັດບຸນເຂົ້າຫອມ. ທຸກໆປີເພິ່ນຈະມີບຸນເຂົ້າຫອມ ເປັນບຸນປະຈຳປີຂອງເມືອງສັງທອງ ແຕ່ວ່າປີນີ້ເປັນປີພິເສດ ທາງພະອາຈານເອງກໍໄດ້ມີໂອກາດໄດ້ເຂົ້າຮ່ວມ ພ້ອມທັງໃຫ້ກ້ອນກຳລັງ ຫຼືວ່າຄວາມສະໝານສາມັກຄີລະຫວ່າງບ້ານກັບວັດກັບເມືອງ ເພື່ອທ້ອນໂຮມຄວາມສາມັກຄີພາຍໃນ 35 ໝູ່ບ້ານ. ກອງເຂົ້າຫອມສັງທອງໃນປີນີ້ ຄະນະກຳມະການຈັດງານບຸນໄດ້ສ້າງພາບຈຳລອງກອງເຂົ້າໃຫຍ່ຫ້າກອງ. ໃນນີ້ເປັນກອງໃຫຍ່ໜຶ່ງກອງ ຊຶ່ງມີຄວາມກວ້າງ 5 ແມັດ, ສູງ 4 ແມັດ ແລະ ກອງເຂົ້ານ້ອຍຈຳນວນສີ່ກອງ, ແຕ່ລະກອງແມ່ນມີຄວາມສູງ 2 ແມັດ ແລະ ມີຄວາມກວ້າງ 1.75 ຊັງຕີແມັດ. ແລະ ເພື່ອເປັນສິລິມົງຄຸນໃຫ້ແກ່ງານບຸນກອງເຂົ້າຫອມສັງທອງປະຈຳປີນີ້, ປະທານ ອພສ ເມືອງສັງທອງ ພະອາຈານ ອ້ວນ ແລະ ຄະນະສົງ ໄດ້ສູດປະລິດຕະມົງຄຸນ. ຄະນະພັກເມືອງສັງທອງ ແລະ ແຂກທີ່ເຂົ້າຮ່ວມງານ ໄດ້ຖວາຍຕົ້ນເງິນ ແລະ ຄາລະວະຮັບພອນຢາດນ້ຳ. ເຈົ້າ ສະບາຍດີບັນດາທ່ານທີ່ນັບຖື. ເຈົ້າ ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມບຸນກອງເຂົ້າຫອມເມືອງສັງທອງ ເຊິ່ງປີນີ້ກໍຈັດເປັນຄັ້ງທີ 8 ເນາະ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ. ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ແລະ ພ້ອມກັນນີ້ ວິວທິວທັດ ບັນຍາກາດ ອາກາດກໍສົດຊື່ນແຈ່ມໃສ ເໝາະແກ່ການມາທ່ຽວຊົມທຳມະຊາດ, ຊິມເຂົ້າຫອມເມືອງສັງທອງ. ເອກະລັກຂອງເມືອງສັງທອງກໍຄືບຸນປະເພນີ, ບຸນນະມັດສະການ ແລະ ເປັນກິດຈະກຳສົ່ງເສີມການທ່ອງທ່ຽວ, ເປັນກິດຈະກຳທຳອິດຂອງປີ 2026. ຕາມຮີດ 12 ຄອງ 14 ທີ່ສືບທອດກັນມາແຕ່ບັນພະບຸລຸດ, ການເຮັດບຸນປາງໃຫຍ່ກອງເຂົ້າຫອມສັງທອງ ແມ່ນເພື່ອເປັນການບູຊາ ແລະ ລ້ຽງເຈົ້າທີ່ເຈົ້າຖານ, ເຈົ້າດິນເຈົ້າດອນ ແລະ ເທວະດາຜູ້ທີ່ປົກປັກຮັກສາໄຮ່ນາຕາກ້າຮົ້ວສວນ ເພື່ອເຮັດໃຫ້ປີຕໍ່ໄປໄດ້ຮັບຜົນຜະລິດຫຼາຍຂຶ້ນກວ່າເກົ່າ. ການເຮັດບຸນກອງເຂົ້ານີ້ແມ່ນໄດ້ປະຕິບັດກັນມາແຕ່ດົນນານ ຢູ່ບ້ານ ແລະ ເມືອງຕ່າງໆໃນທົ່ວປະເທດ ເພື່ອສືບຕຳນານຮີດຄອງປະເພນີ, ອະນຸລັກຮັກສາວັດທະນະທຳອັນເກົ່າແກ່ດັ້ງເດີມ ແລະ ເປັນການສຶກສາອົບຮົມປູກຈິດສຳນຶກໃຫ້ແກ່ຊາວໜຸ່ມ, ເຍົາວະຊົນ ອະນຸຊົນ ໃຫ້ມີຄວາມສາມັກຄີແໜ້ນແຟ້ນ, ມີນ້ຳໃຈຮັກເຊື້ອແພງຊາດ, ຮັກບ້ານເກີດເມືອງນອນ, ຮັບຮູ້ ແລະ ເຂົ້າໃຈກ່ຽວກັບການດຳລົງຊີວິດຂອງພໍ່ແມ່ປະຊາຊົນບັນດາເຜົ່າໃນເມື່ອກ່ອນ, ໂດຍມີການສົມທຽບກັບປັດຈຸບັນຢ່າງສ້າງສັນ. ສວຍສົດງົດງາມທີ່ສຸດເລີຍ ກອງເຂົ້າທີ່ໃຫຍ່ ເພາະວ່າທີ່ຜ່ານມານ້ອງກໍເຄີຍຜ່ານມາແລ້ວ ກ່ຽວກັບການເຫັນກ່ຽວກັບການບຸນກອງເຂົ້າໃຫຍ່ນີ້ ແຕ່ວ່ານ້ອງບໍ່ເຄີຍມາເຫັນກັບຕາແບບນີ້ມາກ່ອນເລີຍ. ອະລັງການສຸດໆ ແລ້ວກໍກອງເຂົ້າໃຫຍ່ເປັນກອງເຂົ້າທີ່ເມືອງສັງທອງໄດ້ຈັດຕັ້ງຂຶ້ນ ເປັນກອງເຂົ້າທີ່ຮູ້ສຶກວ່າອົບອຸ່ນ ເພາະວ່າທົ່ວທຸກຖິ່ນ ທົ່ວທຸກແດນ ຈາກເມືອງສັງທອງໄດ້ມາພົບກັນຢູ່ທີ່ນີ້. ລາຍການຄວນຮູ້ຄູ່ລາວ ເປັນລາຍການສົ່ງເສີມອາຊີບ ເຊິ່ງເປັນສີໄມ້ລາຍມືຂອງຄົນລາວ ໄປຄຽງຄູ່ກັບການຮັກສາວັດທະນະທຳ ແລະ ວິຖີຊີວິດແບບລາວໆ ລວມໄປເຖິງການຮັກສາສະພາບແວດລ້ອມ ແລະ ການປະຢັດພະລັງງານ. ອອກອາກາດທຸກວັນພຸດ ພາກເຊົ້າ ເວລາ 8 ໂມງ 5 ນາທີ ເຖິງເວລາ 8 ໂມງ 35 ນາທີ. ພາກທ່ຽງ ເວລາ 12 ໂມງ 40 ນາທີ ເຖິງເວລາ 13 ໂມງ 10 ນາທີ ແລະ ພາກຄ່ຳ ເວລາ 20 ໂມງ ເຖິງ 20 ໂມງ 30 ນາທີ. ທາງໂທລະພາບແຫ່ງຊາດລາວ ຊ່ອງ 3 HD ແລະ ທ່ານສາມາດຮັບຊົມລາຍການຍ້ອນຫຼັງໄດ້ທາງເຟສບຸກເພຈ LNTV 3 HD ແລະ ຊ່ອງຢູທູບ ໂທລະພາບແຫ່ງຊາດລາວ ຊ່ອງ 3 HD. ຄວນຮູ້ຄູ່ລາວ ເພື່ອຄົນລາວ ເພື່ອສັງຄົມລາວ. ເພື່ອເປັນການສົ່ງເສີມວັດທະນະທຳ, ງານບຸນກອງເຂົ້າຫອມທີ່ເມືອງສັງທອງໃນປີນີ້ ຍັງໄດ້ຈັດກິດຈະກຳຕ່າງໆ ເຊັ່ນ ການຕຳເຂົ້າ, ການຟາດເຂົ້າ, ການເຕັ້ນເກິ່ງ, ໂດຍການເຂົ້າຮ່ວມຂອງການນຳພັກລັດເມືອງ ແລະ ຈາກສູນກາງ, ພ້ອມທັງຊົມການສະແດງຜະລິດຕະພັນ, ການຂາຍສິນຄ້າອຸປະໂພກ ແລະ ບໍລິໂພກ, ຊົມການສະແດງສິລະປະມວນຊົນຂອງບັນດານ້ອງນັກຮຽນ ແລະ ການປະກວດນາງສາວເຂົ້າຫອມສັງທອງ. ພ້ອມນີ້ຍັງມີການແຂ່ງຂັນກິລາເປຕັງ ແລະ ກະຕໍ້ຫວາຍ. ໃນງານບຸນກອງເຂົ້າຫອມສັງທອງໃນປີນີ້ ເປັນງານທີ່ຍິ່ງໃຫຍ່ ແລະ ມີຄວາມໝາຍ, ຊຶ່ງຈັດເປັນປີທີ 8 ແລ້ວ. ໃນປີຕໍ່ໄປ, ຖ້າທ່ານຫາກມີໂອກາດ, ກໍຂໍເຊີນຊວນເຂົ້າຮ່ວມງານບຸນດັ່ງກ່າວທີ່ເມືອງສັງທອງ, ນະຄອນຫຼວງວຽງຈັນ, ຊຶ່ງຈະຈັດຂຶ້ນໃນທຸກໆກາງເດືອນມັງກອນຂອງທຸກໆປີ. ບຸນກອງເຂົ້າຫອມສັງທອງ ຮັກສາວັດທະນະທຳ ແລະ ຮີດຄອງປະເພນີ, ສົ່ງເສີມການທ່ອງທ່ຽວ ແລະ ພັດທະນາກ້າວໄປຢ່າງບໍ່ຢຸດຢັ້ງ. ເປັນປີທີ່ນ້ອງມາຄັ້ງແລກ ເຫັນປະຊາຊົນຮູ້ສຶກວ່າສາມັກຄີຮ່ວມແຮງຮ່ວມໃຈກັນ ເປັນການຮັກສາປະເພນີ, ສົ່ງເສີມການທ່ອງທ່ຽວ ແລະ ການສະໜຸກການກ່ຽວເຂົ້າຂອງປະຊາຊົນ. ໂດຍນ້ອງຢາກຈະຂໍສົ່ງເສີມບຸນກອງເຂົ້າໃຫຍ່ນີ້ ເພື່ອໃຫ້ທຸກຄົນໄດ້ມາພຸ່ງມາຊົມ ເພາະວ່າສະຖານທີ່ນີ້ເປັນສະຖານທີ່ທີ່ອົບອຸ່ນ ແລະ ທຸກຄົນໜ້າຈະໄດ້ພົບໄດ້ພໍ້ກັນແລ້ວ. ແຕ່ລະທ້ອງຖິ່ນ ແຕ່ລະຊົນເຜົ່າໜ້າຈະໄດ້ພໍ້ກັນຢູ່ທີ່ນີ້ ບໍ່ວ່າຈະເປັນຊົນເຜົ່າລາວລຸ່ມ, ຊົນເຜົ່າລາວກາງ ຫຼືວ່າຊົນເຜົ່າລາວເທິງ ຫຼືເຜົ່າມົ້ງທີ່ໜ້າຕາສົດໃສ ເປັນໜ້າຮັກຕາແພງກໍມີຄ່ະ. ຂອບໃຈ. ຂໍເຊີນສາທຸຊົນທັງຫຼາຍທີ່ໄດ້ ຢາກໃຫ້ມາຮ່ວມເນາະ ແລ້ວກະທ່ອງທ່ຽວຕາດວັງມ້າເປັນພິເສດ. ຫຼັງຈາກນັ້ນກະມີສະຖານທີ່ວັດຕ່າງໆທີ່ເປັນເກົ່າແກ່, ອີກຢ່າງໜຶ່ງກະເປັນເມືອງວີລະຊົນສີທອງ ທີ່ໄດ້ເສຍສະຫຼະເລືອດເນື້ອເພື່ອຊາດ ເພື່ອພໍ່ແມ່ປະຊາຊົນ. ຂໍຈະເລີນພອນ. ສຳລັບການຈັດງານ ໃນປີຕໍ່ໄປເນາະ ພວກເຮົາກໍໂດຍຖອດຖອນເອົາບົດຮຽນຂອງທຸກໆປີ ແຕ່ວ່າກໍຄືທາງປະທານຈັດງານໄດ້ກ່າວເປີດວາງຜ່ານໄປແລ້ວມື້ກີ້ນີ້ເນາະ ກໍແມ່ນປີນີ້ເປັນປີທີ 8 ສຳລັບການຈັດງານຂອງເຮົາໄດ້ຖອດຖອນເອົາແຕ່ລະປີ ຈັດໃຫ້ມັນດີທີ່ສຸດເລີຍເນາະ ແລ້ວກໍພະຍາຍາມຊອກກິດຈະກຳຕ່າງໆ ມາເປັນກິດຈະກຳໜູນໃຫ້ແກ່ງານບຸນຂອງເຂົາ ຂອງເຮົາ ກໍບໍ່ຮູ້ວ່າປີໜ້າກໍຊິຈັດໃຫ້ເພີ່ມ ມີອັນຫຼາກຫຼາຍກິດຈະກຳໃຫ້ເພີ່ມຂຶ້ນອີກນະເຈົ້າ. ສະເພາະອັນປີນີ້ກໍຂໍລາຍງານເພີ່ມຕື່ມອີກເນາະ ກໍກິດຈະກຳນອກຈາກອັນກິດຈະກຳກິລາແລ້ວ ກໍຍັງມີງານປະກວດອາຫານພື້ນບ້ານ. ອາຫານພື້ນບ້ານປີນີ້ພວກເຮົາຈະເນັ້ນສະເພາະ ເຮົາຈະບໍ່ເປີດກວ້າງຫຼາຍ ເນັ້ນສະເພາະອັນນັ້ນ ເຈາະຈົງເອົາສະເພາະສອງສາມເຍືອງ ໂດຍສະເພາະແມ່ນຫຼາມ ອ່ຽນ ເອາະ ອັນນ່າ ໄກ່ໃສ່ໜໍ່ແຍ່ບໍ ເຮົາຈະເນັ້ນເອົາເປັນລົດຊາດ ແລະ ນອກຈາກນັ້ນກໍມີກິດຈະກຳອັນນ່າ ປະກວດນາງສາວເຂົ້າຫອມສັງທອງເນາະ ກໍທຸກໆປີພວກເຮົາໄດ້ຈັດກິດຈະກຳປະກວດນາງສາວເຂົ້າຫອມສັງທອງເນາະ ກໍໂດຍເລືອກເອົາອັນນ່າ ລູກຫຼານຂອງປະຊາຊົນເມືອງສັງທອງນີ້ແຫຼະມາ ກໍເຮັດແບບອັນນ່າ ຈັດກໍແບບພື້ນບ້ານເນາະ ກໍພໍໄດ້ເປັນບົດຮຽນຂອງທຸກປີຈັດເຈົ້າ. ກະໃນນາມອັນນ່າ ຮອງປະທານຈັດງານ ກໍຄືອັນນ່າ ຕາງໜ້າອົງການປົກຄອງເມືອງເນາະ ກະຂໍເຊື້ອເຊີນການນຳພັກລັດ ບັນດາແຂກທັງພາຍໃນ ແລະ ຕ່າງປະເທດ ກະຂໍເຊີນຊວນບັນດາທ່ານເຂົ້າມາຢ້ຽມຊົມ ມາສຳຜັດກັບອັນນ່າ ກິດຈະກຳ ຫຼືວ່າບຸນກອງເຂົ້າ ປະເພນີກອງເຂົ້າຂອງພວກເຮົາ ວ່າມັນສຳຜັດກັບອັນນ່າ ແລ້ວກະມາທ່ອງທ່ຽວເມືອງສັງທອງ ກະມາສຳຜັດບັນຍາກາດທຳມະຊາດເນາະ ແລ້ວກະຕິດພັນກັບແຫຼ່ງທ່ອງທ່ຽວກັບ ທ່ານຜູ້ຊົມ, ທັງໝົດລາຍການໃນມື້ນີ້ກໍຄືກິດຈະກຳບຸນກອງເຂົ້າຢູ່ທີ່ເມືອງສັງທອງ ນະຄອນຫຼວງວຽງຈັນ ຖືວ່າເປັນບຸນປະເພນີອີກແຫ່ງໜຶ່ງ ຊຶ່ງໄດ້ຮັກສາໄວ້ ເຊິ່ງຄັ້ງນີ້ເປັນຈັດມາເປັນປີທີ 8 ຖ້າທ່ານມີໂອກາດກໍມາຢ້ຽມຢາມໄດ້ ຮັບຮອງວ່າຈະບໍ່ຜິດຫວັງແນ່ນອນ. ແລະ ກ່ອນຈາກກັນໃນມື້ນີ້, ທາງລາຍການພວກເຮົາຕ້ອງຂໍຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມລາຍການພວກເຮົາຕັ້ງແຕ່ຕົ້ນຈົນຈົບ. ສຳລັບມື້ນີ້ຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຄັ້ງຕໍ່ໄປ. ສະບາຍດີ.